ບາຍດີ ມາ ເຮົາມາເຮັດໝົກເຄື່ອງໃນໄກ່ກັນ ຕຳຜັກບົ່ວ ສີໄຄ ໃບຂີ້ຫູດ ຕຳແລ້ວເຮົາກະມາເອົາຜັກບົ່ວກ້ານໃຫຍ່ເນາະ ລູກສາວຊື້ມາແຕ່ດົນ ບໍ່ຮູ້ວ່າຊິເຮັດຫຍັງ ກະເລີຍວ່າເອົາເຄື່ອງຫອມໃສ່ຫຼາຍໆ ມາໃສ່ໝົກເຄື່ອງໃນໄກ່ນີ້ເນາະ ບໍ່ໃຫ້ມັນຄາວ ແລ້ວກະຕຳບົດເຂົ້າເບືອເນາະ ບົດເຂົ້າເບືອຖອກໃສ່ ເຮົາກະຊິເອົານ້ຳໃສ່ໃຫ້ມັນມີນ້ຳຈືດໆໜ້ອຍໜຶ່ງເນາະ ເວລາຫໍ່ເວລາໜຶ້ງມັນຈັ່ງຊິສຸກດີ. ຫຼັງຈາກເຮົາຄົນແລ້ວ ເຮົາກະຈັ່ງມາເອົາເຄື່ອງໃນໄກ່ທີ່ວ່າເຮົາລ້າງສະອາດດີໆແລ້ວ ມັນມີຕັບມີໄຕ ມີພວກເຄື່ອງໃນໄກ່ຫັ້ນແຫຼະເນາະ ເອົາມາໃສ່ແລ້ວກະຄົນໃຫ້ມັນເຂົ້າກັນ. ອັນນີ້ແມ່ນເຄື່ອງປຸງ ເກືອ ແປ້ງນົວ ຂະໜໍເນາະ ເຮົາປະສົມພໍດີນີ້ແຫຼະ ກະເອົາເນາະ ຜູ້ໃດເຮັດເປັນກະກະເອົາ ແລ້ວກະຢ້ານມັນຈາງກະເອົານ້ຳປາໃສ່ໜ້ອຍໜຶ່ງ ຊິບໍ່ໃສ່ປາແດກເດີ ອັນນີ້ໃສ່ແຕ່ນ້ຳປາເດີ ໃສ່ແລ້ວກະຄົນໃຫ້ມັນລະອຽດ ແລ້ວກະມາແຈະຊີມລອງເບິ່ງ ຈາງເຄັມ ເຮົາກະພໍດີລະ ພໍດີລະ ແລ້ວເຮົາກະຊິມາຫໍ່ເນາະ ບາດນີ້ນະ ຫໍ່ກະຫໍ່ບໍ່ງາມ ໃບຕອງກະໃບຕອງຢູ່ຫຼັງບ້ານນີ້ແຫຼະ ໂດຍ ຫໍ່ກິນເອງເນາະ ເຮົາບໍ່ໄດ້ເຮັດຫໍ່ຂາຍ ບໍ່ຕ້ອງຊີຣຽສ ມັນວ່າຫໍ່ແບບໃດ ເອົາເປັນຫໍ່ໝົກ ບໍ່ໃຫ້ນ້ຳມັນອອກ ບໍ່ໃຫ້ນ້ຳມັນຮົ່ວ ແລ້ວກະແລ້ວເນາະ. ຫຼັງຈາກຫໍ່ແລ້ວ ເຮົາກະເອົາໄປໜຶ້ງໃສ່ຊຶງເນາະ ແມ່ແກ້ວກະຊິໜຶ້ງໝາກແຕງເດ້ເນາະ ເອົາໝາກແຕງໃສ່ພື້ນຂ້າງໝໍ້ໄວ້ແລ້ວເດ້ ໜຶ້ງກັບ ໂດຍ ໜຶ້ງສຸກແລ້ວກະຊິມາຊີມລອງເບິ່ງເນາະ ໜ້າຕາກະຊິອອກມາແບບນີ້ແຫຼະ ຫອມໆ ມາກິນເບິ່ງ ໂອ້ຍ ແຊບເດີນີ້ນະ ຜູ້ໃດເຮັດເປັນແນວໃດກະເມັ້ນມາເດີ.